ສຳລັບລາຍຊື່ຂອງສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 9 ຂອງແຂວງຊຽງຂວາງ ມີຈຳນວນເຈັດທ່ານ. ລາຍຊື່ຂອງສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 9 ແຂວງຊຽງຂວາງ ມີດັ່ງນີ້. ທ່ານສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ. ທ່ານຮອງສາດສະດາຈານ ພູວົງ ອຸ່ນຄຳແສນ ກຳມະການສູນກາງພັກ, ເລຂາຄະນະພັກແຂວງຊຽງຂວາງ. ທ່ານນາງ ສົມພອນ ໂສພິລາວັນ ກຳມະການພັກແຂວງ, ຄະນະປະຈຳສະພາ, ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ທ່ານນາງ ສາຍພູເງິນ ອຸດົມສຸກ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ, ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ສະໄໝທີ 9. ທ່ານ ສອນເພັດ ລາພະທອງ ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນຂັ້ນແຂວງ ຊຸດທີ 4. ທ່ານນາງ ກິ່ງແກ້ວ ພົມມະຈັກ ຮອງເລຂາໜ່ວຍພັກ, ຮອງຫົວໜ້າພະແນກຍຸຕິທຳແຂວງ. ທ່ານພັນເອກ ປິ່ນແກ້ວ ປະອິນພອນ ຮອງຫົວໜ້າກອງບັນຊາການທະຫານແຂວງ, ຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງຊຽງຂວາງ.